ລໍເດີ ເຂົ້າກ້ອງລໍເດີ. ໂອເຄ ເປັນຮູບ portrait ເດີ ເບົາໆ ໃຈເຢັນໆກໍໄດ້ ບໍ່ຟ້າວ. ເຂົ້າກ້ອງລໍໆນະເນາະ. ສົດໃສແດ່ ສົດໃສແດ່. ໂອເຄ ໂພສຮູບເກັ່ງຫຼາຍ. ສະບາຍດີທ່ານປະທານ ແລະ ຄະນະກຳມະການໝົດທຸກຄົນ. ນ້ອງຊື່ທອງວັນ ທອງວັນ ແດງວະລະເສນ ອາຍຸ 24 ປີ. ຕົວນ້ອງເອງ ນ້ອງມີໄອດອລເປັນ ພິທາ ເລັມຈະເລີນລັດ ແລະ ມີໄອດອລເປັນ ກິໂນ ວົງສຳພັນ ເຊິ່ງເປັນໝູ່ຂອງນ້ອງເອງ ແລະ ນ້ອງກໍມີໄອດອລເປັນອ້າຍ ບອບບີ້ ຍຸບພະລັດ ເພັດທານີ. ເຊິ່ງພວກເຂົາທັງສາມຄົນລ້ວນແລ້ວແຕ່ເປັນແຮງບັນດານໃຈໃຫ້ນ້ອງຢາກຮຽນພາສາອັງກິດໃຫ້ເກັ່ງຂຶ້ນ. ເຖິງມື້ນີ້ນ້ອງອາດຈະເປັນຄົນທີ່ເວົ້າພາສາອັງກິດບໍ່ເກັ່ງຫຼາຍທີ່ສຸດ, ແຕ່ນ້ອງກໍເປັນຄົນທີ່ສຸດທີ່ມີຄວາມພະຍາຍາມ. Hello everyone, my name is Thongwan Dengwalasen. I am 24 years old and I am from Phongsali province, the lands of highest mountain. I am here. It is not only my dream, but it's my family's member dream as well. And if I could describe myself for three words, I would say I am resilient, and I am empathy, and I am ready. Ready to learn, ready to change, ready to improve, and ready to be your next Mister Universe Laos 2026. ນ້ອງເຊື່ອວ່າອົງກອນ Mister Universe Laos ບໍ່ໄດ້ຕ້ອງການແຕ່ຜູ້ຊາຍ ຫຼືວ່າໄວໜຸ່ມລາວທີ່ມີແຕ່ດີແຕ່ຮູບຮ່າງລັກສະນະ ແລະ ໜ້າຕາ, ແຕ່ນ້ອງເຊື່ອວ່າຍັງຕ້ອງການບຸກຄົນທີ່ມີຄວາມຮັບຜິດຊອບ ແລະ ມີວິໄນໃນການທີ່ຈະເປັນຕົວແທນທີ່ດີທີ່ສຸດຂອງປະເທດລາວເຮົາ. ທີ່ນ້ອງມາໃນມື້ນີ້ ນ້ອງບໍ່ໄດ້ມາເພື່ອຈະເອົາປະສົບການ, ແຕ່ນ້ອງມາເພື່ອທີ່ຈະໄດ້ເປັນຕົວແທນຂອງປະເທດລາວເຮົາ. ແລະ ສິ່ງທີ່ນ້ອງພາກພູມໃຈໃນຕົວເອງຫຼາຍທີ່ສຸດກໍຄື ການທີ່ນ້ອງໄດ້ຊ່ວຍເຫຼືອ ຫຼືວ່າຍື່ນມືຊ່ວຍໄວໜຸ່ມລາວຄົນໜຶ່ງທີ່ລາວກຳລັງປະເຊີນກັບບັນຫາສຸຂະພາບຈິດ, ກໍຄືລາວໄດ້ເປັນໂລກຊຶມເສົ້າ. ເຊິ່ງຕອນນັ້ນລາວຄິດຢາກຂ້າຕົວຕາຍເນາະ. ໂອເຄ ແລ້ວນ້ອງໄດ້ເປັນຄົນໜຶ່ງທີ່ໄດ້ຍື່ນມືໂອບກອດ ໃຫ້ຄຳປຶກສາໃຫ້ແກ່ລາວ ແລະ ລາວກໍຫາຍດີຂຶ້ນ ແລະ ລາວກໍຍັງມີຄວາມຝັນວ່າລາວຢາກເປັນທ່ານໝໍທີ່ຢາກຈະຊ່ວຍຊີວິດໃຫ້ແກ່ຄົນລາວເຮົາໃນອະນາຄົດ. ເຊິ່ງໂຕນີ້ລາວໄດ້ຮັບແຮງບັນດານໃຈຈາກນ້ອງ ແລະ ໃນປັດຈຸບັນນ້ອງກໍຍັງໄດ້ເປັນອາສາສະໝັກຂອງອົງການ ADRF ລາວ ແລະ ໄດ້ເຮັດໂຄງການຫຼາຍໆຢ່າງ. And I work as for journalist for Lao Youth Radio. Thank you so much. ຄຳຖາມຈາກຄະນະກຳມະການ 2 ນາທີ ຈັບເວລາ ເລີ່ມ. ອ້າຍຄິດວ່າໜ້າຈະເລີ່ມຈາກອ້າຍບອບບີ້ກ່ອນ ໄອດອລ. Alright, so first of all, very inspirational speech, okay? And if you could tell people and who struggle with learning English, can you share a little bit about your experiences and tell them, you know, how to, you know, succeed in learning English? First of all, I think it would be confident. You could have confidence first, and after that, please do it. If you do it right now, it means you will have a goal, you will have a change, and you will be successful. Thank you so much. ມີຄະນະກຳມະການທ່ານອື່ນບໍ່? ມີພູ? ເອື້ອຍຢາກຮູ້ວ່າ ຖ້າສົມມຸດວ່ານ້ອງໄດ້ເຂົ້າໄປເປັນ The Winner Mister Universe ລາວ ໃນຄວາມຄິດຂອງນ້ອງ, ນ້ອງຄິດວ່າການທີ່ໄດ້ເປັນ The Winner ຄວນຕ້ອງເປັນຄົນແບບໃດ? ນ້ອງຄິດວ່າສິ່ງທີ່ຄວນມີ ຫຼືວ່າຄວນເປັນອັນດັບຕົ້ນໆ ກໍຄືຄວາມຮັບຜິດຊອບ. ບໍ່ແມ່ນວ່າເຂົ້າມາຫຼິ້ນໆ. ເຮົາຕ້ອງມີວິໄນ ແລະ ເຮົາຕ້ອງມີຄວາມຮັບຜິດຊອບ. ບໍ່ວ່າອົງກອນຈະໃຫ້ເຮັດຫຍັງ, ເຮົາຕ້ອງໄດ້ປະຕິບັດຕາມອົງກອນ. ເພາະວ່າເຮົາຈະເອົາຕົວເອງເປັນຈຸດໃຈກາງຂອງຈັກກະວານບໍ່ໄດ້, ເພາະວ່າໂລກບໍ່ໄດ້ໝູນອ້ອມຕົວເຮົາຄົນດຽວ. ສະນັ້ນເຮົາຕ້ອງເປັນຄົນທີ່ຮັບຮູ້ ແລ້ວກໍຮັບຟັງ, ບໍ່ແມ່ນວ່າເຮົາຈະເຮັດຕາມໃຈຕົວເອງ. ສະນັ້ນການທີ່ເຮົາຈະຮຽນຮູ້ກັບຄະນະກຳມະການ ຫຼືວ່າປະທານຂອງອົງກອນ, ເຮົາຕ້ອງປະຕິບັດຕົວໃຫ້ມັນເໝາະສົມທີ່ສຸດ. ເຂົ້າບ້ານຕາຫຼຽວຕ້ອງຫຼຽວຕາຕາມ. ໂອເຄ ນ້ອງປໍ້. ຖ້ານ້ອງຢາກຈະບອກເມສເຊັດໜຶ່ງກັບຄົນທີ່ເຂົາເຈົ້າກຳລັງມີບັນຫາກ່ຽວກັບ depression ເນາະ, ໂດຍ ນ້ອງຢາກບອກຫຍັງເພື່ອໃຫ້ເຂົາເຈົ້າກ້າວຂ້າມຜ່ານຊີວິດຂອງເຂົາເຈົ້າໄປໄດ້? ໂດຍ ສິ່ງທີ່ນ້ອງຢາກຈະບອກກໍຄື ນ້ອງຈະບໍ່ບອກໃຫ້ເຂົາເຈົ້າສູ້ໆເດີ ເພາະວ່ານ້ອງຮູ້ວ່າເຂົາເຈົ້າສູ້ໆຢູ່ຕະຫຼອດຢູ່ແລ້ວ ທຸກໆມື້. ສິ່ງທີ່ນ້ອງຢາກຈະບອກໃຫ້ເຂົາເຈົ້າຮູ້ກໍຄື ໃຫ້ເຂົາເຈົ້າຮູ້ຄຸນຄ່າ ຮູ້ຄຸນຄ່າຂອງຊີວິດຂອງຕົນເອງ ເພາະວ່າຕົວເຂົາເຈົ້ານະມີໜຶ່ງດຽວໃນຈັກກະວານຂອງພວກເຮົາ. ຖ້າສົມທຽບກັບເພັດ ເພັດມັນຈະມີຫຼາຍໆບ່ອນ ຫຼາຍໆຈຸດ ຫຼາຍໆດາວເຄາະເລີຍຢູ່ໃນຈັກກະວານຂອງພວກເຮົາ. ແຕ່ວ່າຕົວຂອງເຈົ້າ ຫຼືວ່າຕົວຂອງຂ້ອຍເອງ ມີແຕ່ໜຶ່ງດຽວເທົ່ານັ້ນ. ສະນັ້ນ ສິ່ງທີ່ມີໜຶ່ງດຽວໃນໂລກມີຄ່າກວ່າສະເໝີ. ຄີເວີດຂອງນ້ອງແມ່ນການລົງທຶນກັບຕົວເອງ. ໂດຍ Investing in yourself. ໂອເຄ. 30 seconds. ໂອເຄ. ຈັບເວລາ. ກ່ອນທີ່ນ້ອງຈະມາປະກວດ Mister Universe ລາວນີ້ ກໍຄືນ້ອງໄດ້ມີການລົງທຶນຕົວເອງຫຼາຍໆຢ່າງ ບໍ່ວ່າຈະເປັນທາງດ້ານທຶນຮອນ ຫຼືວ່າຊັບສິນຕ່າງໆ. ນ້ອງໄດ້ເຂົ້າຢິມ, ນ້ອງໄດ້ຮຽນພາສາອັງກິດ, ນ້ອງໄດ້ຝຶກເວົ້າ, ນ້ອງໄດ້ພັດທະນາຕົວເອງຫຼາຍໆຢ່າງ. ຈາກຄົນທີ່ບໍ່ກ້າເວົ້າຕໍ່ໜ້າສື່ມວນຊົນ ນ້ອງກໍເວົ້າ ແລະ ຈາກຄົນທີ່ບໍ່ກ້າເຂົ້າຢິມ ນ້ອງກໍໄດ້ເຂົ້າຢິມແບບນີ້ຊີ້ນະ. ໂດຍ ແລ້ວນ້ອງກໍພັດທະນາຕົວເອງຫຼາຍໆຢ່າງ ເຊິ່ງນ້ອງຄິດວ່າສິ່ງທີ່ນ້ອງລົງທຶນນີ້ ມັນບໍ່ຍອມເສຍເປົ່າຢ່າງແນ່ນອນ. ຂໍຂອບໃຈ. MIUL 32. MRUL 32 ທອງ ທອງວັນ ແດງ ວິລະເສນ ຕົວແທນນຳສະເໜີແຂວງຜົ້ງສາລີ. ຂໍສະແດງຄວາມດີໃຈນຳ.